ສະບາຍດີທຸກຄົນເນາະ, ຄລິບນີ້ຕໍ່ຈາກໄປກິນເຂົ້າກັບມາເຮືອນເນາະ. ເຮົາຊິມາສອບ ແນະນຳຕົວເອງເນາະ, ອິນເຕີວິວ ເຮົາຈະໄປແນະນຳຕົວເອງ. ມື້ອື່ນຊິໄປສຳພາດວຽກເນາະ, ບໍ່ຮູ້ວ່າຊິເປັນຈັ່ງໃດເນາະ, ກໍລອງເບິ່ງເນາະ, ໄປສຳພາດເບິ່ງ. ຄັນໄດ້ກໍຊິມາລາຍງານໃຫ້ທຸກຄົນຮູ້ເນາະ, ຄັນບໍ່ໄດ້ກໍສະໝັກວຽກອື່ນໆໄປເລື້ອຍໆເນາະ. ຊ່ວງນີ້ກໍຢາກຫາວຽກປະຈຳເຮັດເນາະ, ເພື່ອໄດ້ຫາລາຍໄດ້ທີ່ເປັນຫຼັກກ່ອນເນາະ. ເພງເພີງອີ່ຫຍັງກໍຍັງເຮັດຄືເກົ່າເນາະ, ເພງເຮັດຂອງເຮັດຄລິບຍັງເຮັດຄືເກົ່າ. ແຕ່ວ່າການເຮັດວຽກປະຈຳເນາະ ໃນຊ່ວງກາງເວັນນັ້ນກໍຊິພໍມີລາຍໄດ້ຕົວນັ້ນເນາະ. ເນາະ ມາ ເຮົາຂຽນ ລອງຂຽນລອງເລົ່າເບິ່ງເນາະ. ແຕ່ຈັ່ງໃດຈັ່ງໃດເນາະ ການສຳພາດກໍຕ້ອງອາໄສຄວາມສາມາດໄຫວພິບໃນການຕອບ ໃນການເວົ້າເນາະ ຢູ່ດີເນາະ. ແຕ່ວ່າຊ້ອມໄວ້ເນາະ, ຊ້ອມໄວ້ຈັກໜ່ອຍກໍດີເນາະ, ພໍໄດ້ຮູ້ວ່າຢາກເວົ້າຫຍັງເນາະ. ບາງທີເຮົາເຄີຍເຮັດຫຼາຍອັນຫຼາຍແນວ ແຕ່ວ່າບາງທີຕອນສຳພາດເຮົາລືມກໍມີເນາະ, ກໍເຮັດໃຫ້ພາດໂອກາດທີ່ຈະດຶງດູດຄວາມສົນໃຈຈາກຜູ້ທີ່ປະກາດຮັບສະໝັກງານໄດ້ເນາະ. ກໍເລີຍຄິດວ່າ ຂຽນມາປະມານໃດທີ່ສຳຄັນເນາະ. ມາຟັງກັນເລີຍ ຟັງກັນເລີຍ. ແນະນຳຕົວເອງເດີນ້ອງເດີ. ສະບາຍດີ, ນ້ອງຊື່ພິມພາ ຄຳພະເຮືອງ, ຊື່ຫຼິ້ນຊື່ປ້ອງ, ອາຍຸ 26 ປີເນາະ. ນ້ອງຮຽນຈົບເຕັກໂນໂລຊີຂໍ້ມູນຂ່າວສານ ຫຼື ໄອທີເນາະ. ທັກສະທີ່ນ້ອງມີ ມີທັກສະທາງດ້ານຄອມພິວເຕີ, ການຕັດຕໍ່, ການສ້າງຄອນເທັນອອນລາຍເນາະ, ການຕັດຕໍ່ວິດີໂອເນາະ. ສ່ວນໂປຣແກຣມ Word, Excel, PowerPoint ຕ່າງໆ ແມ່ນສາມາດໃຊ້ໄດ້ໃນລະດັບດີ ໃນລະດັບກາງເນາະ, ສາມາດໃຊ້ໄດ້. ແລະ ໂປຣແກຣມອື່ນໆ Canva, Photoshop ສາມາດໃຊ້ໄດ້ໃນລະດັບດີ. ປັດຈຸບັນເປັນທັງນັກຮ້ອງອິດສະຫຼະ, ເປັນສິນລະປິນອິດສະຫຼະ, ນັກຮ້ອງອິດສະຫຼະເນາະ. ເຄີຍເປັນຜູ້ຈັດການໃຫ້ສິນລະປິນ, ຈັດການດ້ານນີ້ໃຫ້ສິນລະປິນ. ເຄີຍເຮັດງານອີເວັນ, ເຄີຍເຮັດງານອີເວັນ, ຈັດງານອີເວັນ, ເປີດບູດ, ເປີດບູດ ແລ້ວກໍຈັດການບໍລິຫານເອງ, ເປັນ organize ເອງ, ຕິດຕໍ່ກັບສະປອນເຊີເອງເນາະ, ແລ້ວກໍເປີດຮ້ານ ເຄີຍຂາຍເສື້ອຜ້າອອນລາຍເນາະ, ເຮັດເອງຕັ້ງແຕ່ຄອນເທັນໄປຈົນເຖິງການຂາຍ, ປິດການຂາຍ ທຸກຢ່າງແມ່ນເຮັດເອງເນາະ. ແມ່ນຫຍັງຕໍ່ວະ? ນ້ອງມີທັກສະທາງດ້ານການສື່ສານ, ການປະສານງານຕ່າງໆກັບຜູ້ຄົນ ຫຼື ອົງກອນໃດໜຶ່ງໄດ້ ແລະ ທີ່ສຳຄັນນ້ອງສາມາດເຮັດວຽກເປັນທີມໄດ້. ໂດຍ ສ່ວນພາສາຕ່າງປະເທດທີ່ນ້ອງສາມາດເວົ້າໄດ້ກໍມີພາສາໄທເນາະ, ແນ່ນອນແຫຼະ ເຮົາຕິດພັນເນາະ, ແລ້ວພາສາອັງກິດແມ່ນໄດ້ໃນລະດັບເລີ່ມຕົ້ນ, ເລີ່ມຕົ້ນກໍໄດ້ໜ້ອຍໜຶ່ງ, ແລ້ວກໍພາສາຫວຽດນາມເວົ້າໄດ້ໜ້ອຍໜຶ່ງ, ສາມາດສື່ສານໄດ້. ໂດຍ ຈະຊິຖາມຄືນເນາະ ວ່າເປັນຫຍັງຈະຄືສົນໃຈເຮັດວຽກຕຳແໜ່ງນີ້? ນ້ອງສົນໃຈວຽກນີ້ ເພາະວ່າເປັນທຸລະກິດແຟຊັນທີ່ຕ້ອງໃຊ້ທັງຄວາມຄິດສ້າງສັນ ແລະ ການເຂົ້າໃຈລູກຄ້າ. ເຊື່ອວ່າການສ້າງແບຣນເສື້ອຜ້າທີ່ດີ ຕ້ອງສ້າງພາບລັກທີ່ດີ, ການຕະຫຼາດທີ່ດີ, ປະສົບການທີ່ດີໃຫ້ລູກຄ້າ. ນ້ອງຢາກໃຊ້ທັກສະດ້ານຄອນເທັນ ແລະ ໂຊຊຽວທີ່ເຮົາເຄີຍມີມາ ມາຊ່ວຍໂປຣໂມດແບຣນໃຫ້ເຂົ້າເຖິງລູກຄ້າຫຼາຍຂຶ້ນ. ວ້າ ຈຸດແຂງຂອງເຈົ້າຄືຫຍັງ? ຈຸດແຂງຂອງເຮົາຄືມີຄວາມຄິດສ້າງສັນ, ສາມາດສື່ສານ ແລະ ຮຽນຮູ້ໄດ້ໄວ. ມີປະສົບການການເຮັດຄອນເທັນ, ການເປັນຜູ້ຈັດການສິນລະປິນເນາະ, ຮູ້ກ່ຽວກັບສື່ອອນລາຍ. ໂດຍ ຈຸດແຂງການຕະຫຼາດແບບໃໝ່. ຖ້າຍອດຂາຍຫຼຸດລົງ ເຈົ້າຈະເຮັດແບບໃດ? ຖ້າຍອດຂາຍຫຼຸດລົງ ເຮົາຈະມາສຶກສາວິເຄາະສາເຫດວ່າເປັນຫຍັງຍອດຂາຍຄືຫຼຸດລົງ, ມາຈາກພຶດຕິກຳການບໍລິໂພກຂອງລູກຄ້າບໍ່ເນາະ, ເຊັ່ນວ່າເປັນຫຍັງເຄື່ອງໂຕນີ້ຄືຂາຍດີ, ເຄື່ອງນີ້ຄືຂາຍບໍ່ຄ່ອຍດີໃນຊ່ວງນີ້, ອາດຈະປັບກົນລະຍຸດເບິ່ງວ່າ ຊ່ວງນີ້ເປັນລະດູໃດ, ເບິ່ງຊ່ວງນີ້ມີໂປຣ ມີຫຍັງແບບໃດເນາະ, ເຮົາມາຈັດໂປຣດີບໍ່, ຈັດໂປຣໂມຊັນ, ຈັດຂອງແຈກຂອງແຖມ, ເຮັດແບບໃດເພື່ອຈະໃຫ້ລູກຄ້າສົນໃຈສິນຄ້າເຮົາຫຼາຍຂຶ້ນ. ໂດຍ ຄິດວ່າການບໍລິການລູກຄ້າທີ່ດີແມ່ນຫຍັງ? ການບໍລິການລູກຄ້າທີ່ດີຄືໃສ່ໃຈ ແລະ ເຂົ້າໃຈລູກຄ້າ ຢ່າງແທ້ຈິງເນາະ, ເຂົ້າໃຈຄວາມຕ້ອງການຂອງລູກຄ້າເນາະ, ແນະນຳລູກຄ້າດ້ວຍຄວາມຈິງໃຈ ແລະ ສ້າງປະສົບການທີ່ດີໃຫ້ລູກຄ້າ ເພື່ອໃຫ້ລູກຄ້າໄດ້ປະສົບການດີໆ ແລະ ຢາກກັບມາໃຊ້ບໍລິການເຮົາໃນຄັ້ງຕໍ່ໆໄປເນາະ. ເປົ້າໝາຍໃນການເຮັດວຽກຂອງເຈົ້າແມ່ນຫຍັງ? ເປົ້າໝາຍໃນການເຮັດວຽກຄືເນາະ ຢາກພັດທະນາຕົວເອງໃຫ້ມີຄວາມສາມາດໃນດ້ານການບໍລິຫານ, ການຕະຫຼາດ ແລະ ການຂາຍໃຫ້ດີຂຶ້ນເນາະ ແລະ ນ້ອງກໍຢາກເຮັດວຽກກັບອົງກອນທີ່ມີຄວາມໜ້າເຊື່ອຖື ໂດຍອົງກອນທີ່ມີມາຢູ່ຢ່າງຍາວນານ ແລ້ວກະມີວຽກ ການເຮັດວຽກເປັນລະບົບ ນ້ອງຢາກມາຮຽນຮູ້ນຳເດີ. ປະມານນີ້ ເປັນໃດ? ກໍຄຳຕອບຄຳຖາມກໍເອົາມາຈາກ ChatGPT ເນາະ ກໍຕັ້ງຄຳຖາມໃຫ້ມັນຕັ້ງຄຳຖາມມາໃຫ້ເນາະ. ມື້ອື່ນກໍຊິໄດ້ຕອບອີ່ຫຍັງປະມານນີ້ແຫຼະເນາະ. ສຳຄັນຄືຕອບຄວາມຈິງຫັ້ນແຫຼະເນາະ. ເຮົາເຄີຍເຮັດ ເຮົາກໍວ່າເຮົາເຄີຍເຮັດ, ເຮົາຢາກເຮັດ ຢາກອີ່ຫຍັງກໍເວົ້າເນາະ. ມັນກໍເປັນຄວາມຮູ້ສຶກທາງໃນເຮົານີ້ແຫຼະ. ຕ່າງແຕ່ວ່າບາງທີເຮົາເວົ້າກໍເກັ່ງແດ່ ບໍ່ໄດ້ເວົ້າລຽນໄຫຼເນາະ, ບໍ່ໄດ້ເວົ້າລຽນໄຫຼຫັ້ນນາ. ປະເດັນຄືຢາກໃຫ້ເວົ້າແບບບໍ່ຕະກຸກຕະກັກເນາະ. ບາງທີເຮົາຕື່ນເຕັ້ນໄດ໋ ເວລາໄປສຳພາດວຽກ ແມ່ນແຕ່ວ່າເຮົາຕື່ນເຕັ້ນແຫຼະເນາະ, ເຮົາລຸ້ນເດ້ວ່າຊິໄດ້ວຽກຫຼືບໍ່ຈັ່ງໃດເນາະ. ລຸ້ນກໍຕື່ນເຕັ້ນ ແລ້ວກໍກຶກໆກັກໆ. ເອົາໃໝ່. ສະບາຍດີ ໜັງສືພິມພາກ ຂ້າພະເຈົ້າ ຊື່ລິນ ສຸປອງເດີ ອາຍຸ 26 ປີເນາະ, ຮຽນຈົບ IT ມີທັກສະຄອມພິວເຕີ, ການຕັດຕໍ່ວິດີໂອ ແລະ ການສ້າງຄອນເທັນອອນລາຍ. ສຳລັບໂປຣແກຣມ Word, Excel, PowerPoint ມັນສາມາດໃຊ້ໄດ້ໃນລະດັບດີເລີຍ. ປັດຈຸບັນເປັນສິນລະປິນ ແລະ ນັກຮ້ອງອິດສະຫຼະ ໂດຍເປັນ influencer ມີຜູ້ຕິດຕາມເກືອບແສນຄົນໃນ TikTok. ເຄີຍເປັນຜູ້ຈັດການສິນລະປິນ, ເຄີຍຈັດງານອີເວັນເອງ, ເປັນ organize ເອງ, ນັບຕັ້ງແຕ່ເປີດຮ້ານ, ດຳເນີນເອກະສານຈົນເປີດຮ້ານ, ເທກແຄລູກຄ້າ ກໍເບິ່ງໂດຍລວມ. ໂດຍເຄີຍເປີດຮ້ານຂາຍເສື້ອຜ້າອອນລາຍມາກ່ອນ, ນັບຕັ້ງແຕ່ເຮັດຄອນເທັນຈົນໄປຮອດປິດການຂາຍ. ໂດຍ ແຕ່ວ່າການແພັກເຄື່ອງອາດຈະຫາຄົນມາຊ່ວຍເນາະ, ເປັນພະນັກງານພາດທາມເປັນໃນບາງສ່ວນ. ໂດຍ ແລະ ທີ່ສຳຄັນຄືນ້ອງມີທັກສະທາງດ້ານການສື່ສານເນາະ, ການປະສານງານຕ່າງໆກັບໜ່ວຍງານ ຫຼືວ່າບຸກຄົນຕ່າງໆ ສາມາດສື່ສານໄດ້. ໂດຍ ແລະ ທີ່ສຳຄັນນ້ອງກໍສາມາດເຮັດວຽກເປັນທີມໄດ້ ໂດຍສາມາດເຮັດວຽກຮ່ວມກັບຄົນອື່ນໄດ້. ພາສາທີ່ນ້ອງເວົ້າໄດ້ຄືພາສາໄທ, ພາສາອັງກິດໄດ້ລະດັບໜຶ່ງ, ພາສາຫວຽດນາມເວົ້າໄດ້ລະດັບໜຶ່ງ, ສາມາດສື່ສານໄດ້. Xin chào, xin chào các bạn. Tôi tên là Phim Va, tên Pỏm nha. 26 tuổi. Thì 16 tuổi. Học công nghệ thông tin. Công nghệ thông tin. ທັກສະແມ່ນຫຍັງວະ? Máy tính. Có biết nhiều về máy tính, cắt video mà làm content online. Bên này dùng program Word, Excel, Canva là tốt. Ok. Hiện nay là ca sĩ. Ê, ca sĩ ຖືກແລ້ວ là ca sĩ, làm bài, yeah. Là influencer, có sắp 100.000 follower. ຄົນຕິດຕາມຈະວ່າຈັ່ງໃດເນາະ? ອີ່ຫຍັງວະ? Đã theo ຕິດຕາມ follower ມັນບໍ່ຈື່ເວີຍ ດົນລະ. ອີ່ຫຍັງຕໍ່ອີກວະ? ຜູ້ຈັດການຮ້ານ ໂອ້ ຕາຍເລີຍ ບໍ່ເຂົ້າໃຈ ລືມ. ຂາຍເສື້ອຜ້າ bán quần áo ສົ່ງເສື້ອ quần áo online. Có thể làm việc với nhóm được. Tiếng ພາສາຕ່າງປະເທດ ກວັກໆ ຈັກຢ່າງ ພາສາຕ່າງປະເທດວ່າຈັ່ງໃດເນາະ? ງົງ ພາສາຕ່າງປະເທດວ່າຈັ່ງໃດວະ? ລືມອະ ພາສາຕ່າງປະເທດ tiếng ນີ້ພາສາຕ່າງປະເທດແມ່ນຫຍັງວະ? ກວັກໆ ຈັກຢ່າງແຫຼະເນາະ. quắc lưm là có thể nói tiếng Anh, thì tiếng Anh một chút, có thể nói tiếng Việt một chút thôi, có đã học Việt Nam một năm thôi, một năm có Covid là về Lào, về Lào là không đi học lại, học ở Lào tiếp, học ở Lào tiếp. Yeah, cảm ơn. ເວົ້າພາສາອັງກິດ ເວົ້າພາສາອັງກິດ. ສະບາຍດີ. Hello, my name Phimpa Khampahung. I'm 26 years old. I'm graduate technology, information technology. Now I have skill computer, editor, program, tune, and create content online. I can use the program Word, Excel, PowerPoint, Canva, Photoshop. Now I'm a freelance artist, freelance. Yes. And influencer have follower almost 100,000 on TikTok. ເຄີຍວ່າໄງວະ ever ບໍ່ ever been ຊະເນາະ. I ever been manager, artist manager and been make event, yeah, make event, event. I'm a organization, do everything, do everything, manage and do everything. Yes. And I have been open, I have been ຫຍັງວະ clothing, online clothing store. Yes, online clothing store. Yeah, and I do everything. Yes. And I can teamwork. Yes, teamwork. ບອກໄປແລ້ວເນາະ ເຂົາເຈົ້າບໍ່ໄດ້ສຳພາດພາສາອັງກິດດອກ ເພາະວ່າເຮົາບໍ່ໄດ້ພາສາອັງກິດເດ້. And I have skill ສື່ສານ ສື່ສານມັນຈະໄດ້ບໍ່ ສື່ສານແມ່ນ ຫຍັງລະ ແລ້ວ ແລ້ວ ສື່ສານ communication ບໍ communication ປະມານນີ້ແຫຼະ. And I can learn, I need to learn everything, the knowledge, knowledge, learn knowledge. Yes, new knowledge, knowledge ຄວາມຮູ້. Away, away, away. ປະມານນີ້ແຫຼະເນາະ ເວົ້າໄປປຸບໆປາໆ ພາສາອັງກິດກໍໄດ້ ແຕ່ວ່າຄັນໄດ້ເຮັດວຽກ ຄັນໃຊ້ພາສາອັງກິດອັນນີ້ ເຮົາກໍຊິຄ່ອຍເວົ້າຄ່ອຍຫຍັງໄປ. ທີ່ຈິງກໍຮຽນພາສາອັງກິດມາແຕ່ດົນແລ້ວເນາະ ແຕ່ວ່າບໍ່ມີໂອກາດໄດ້ໃຊ້ເດ້ ແລ້ວກໍບໍ່ມີໂອກາດໄດ້ເວົ້າ ກໍຍາກ. ແຕ່ວ່າຄັນໃຫ້ຮຽນຄືນ ວ່າຈະເປັນການເວົ້າການຫຍັງເນາະ ຄັນມີໂອກາດໄດ້ໃຊ້ໄດ້ເວົ້າ ມັນກໍອາດຈະຈື່ ອາດຈະຍັງດີຂຶ້ນເນາະ. ເອົ້າ ປະມານນີ້ເນາະ ສອນເປັນ ຫຼັກໆກໍເປັນພາສາລາວແຫຼະເນາະ. ສະບາຍດີ ຊື່ພິມພາ ກັບເຮືອງ ຊື່ອິນ ຊື່ປ້ອມ ອາຍຸ 26 ປີເນາະ ຮຽນຈົບ IT ມີທັກສະທາງຄອມພິວເຕີ ການຕັດຕໍ່ວິດີໂອ ການສ້າງຄອນເທັນອອນລາຍ. ສຳລັບໂປຣແກຣມ Word, Excel, PowerPoint ມັນສາມາດໃຊ້ໄດ້. ປັດຈຸບັນເປັນສິນລະປິນອິດສະຫຼະ ນັກຮ້ອງອິດສະຫຼະ ແລະ ເປັນ influencer ທີ່ມີຜູ້ຕິດຕາມເກືອບແສນຄົນໃນ TikTok ເນາະ. ເຄີຍເປັນທັງຜູ້ຈັດການສິນລະປິນ ເຄີຍຈັດງານອີເວັນເອງ ເປັນ organize ເອງ ເປີດຮ້ານເອງ ບໍລິຫານຮ້ານເອງທຸກຢ່າງ ແລະ ເຄີຍເປີດຮ້ານຂາຍເສື້ອຜ້າອອນລາຍ ໂດຍເຮັດຄອນເທັນເອງ ຈົນຮອດການປິດການຂາຍເອງທຸກຢ່າງ ແລະ ນ້ອງມີທັກສະທາງດ້ານການສື່ສານ ການປະສານງານ ຕິດຕໍ່ປະສານງານວຽກງານຕ່າງໆໄດ້ດີ ແລະ ສາມາດເຮັດວຽກເປັນທີມກັບຄົນອື່ນໄດ້ເນາະ. ສາມາດເວົ້າພາສາອັງກິດໄດ້ໜ້ອຍໜຶ່ງ ພາສາຫວຽດນາມໄດ້ໜ້ອຍໜຶ່ງຄືກັນເນາະ. Yes ນ້ອງຜ່ານເລີຍ ຮັບເລີຍ ວ້າວ. ກະເບິ່ງ. Thank you so much ເນາະ ຂອບໃຈທຸກຄົນທີ່ມາຕິດຕາມຊີວິດເຮົາເນາະ ໃນມື້ນີ້ເປັນ EP ຕໍ່ໄປເນາະ. ຄລິບນີ້ເຮົາອາດຈະບໍ່ໄດ້ເຮັດທຸກມື້ເນາະ ເພາະວ່າບາງມື້ກໍມີແນວໜ້າສົນໃຈແດ່ ບໍ່ໜ້າສົນໃຈແດ່ ບາງມື້ກໍມີແນວເຮັດແດ່ ບໍ່ໜ້າເຮັດແດ່ເນາະ ກໍໄດ້ຖ່າຍແດ່ ບໍ່ໄດ້ຖ່າຍແດ່ ບາງມື້ກໍເມື່ອຍກໍບໍ່ໄດ້ຖ່າຍ ບາງມື້ກໍອີ່ຫຍັງກໍບໍ່ເປັນຫຍັງເນາະທຸກຄົນເນາະ. ເຮົາກໍຊິພະຍາຍາມຖ່າຍຄລິບໃຫ້ມັນໄດ້ challenge ເຮົາ ຫຼັກໆຄືເຮົາເວົ້າວ່າເຮົາຊິເຮັດ 365 ມື້ 365 EP ມັນກໍຕ້ອງຄົບໃຫ້ມັນໄດ້ເນາະ ເພາະວ່າຊິລົງເພງກໍນັບ ລົງອີ່ຫຍັງກໍນັບເນາະ. ທຸກຄົນເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈທີ່ກົດໄລ ກົດຕິດຕາມ ຝາກຄອມເມັນໃຫ້ແດ່ເດີ. ບາຍບາຍ.